ະບາຍດີທຸກຄົນ ສະບາຍດີ ສະບາຍດີຕອນສວຍໆເດີທຸກຄົນເດີ. ເດີນທາງອີກແລ້ວ ມື້ນີ້ເດີນທາງອີກແລ້ວ. ກິດຈະກຳປະຈຳວັນຂອງຜູ້ຂ້ານ້ອຍເອງກໍຊິປະມານນີ້ ແຕ່ລະມື້ແຕ່ລະວັນກໍໄດ້ ໄປກັບ ກັບ ແລ້ວກໍກັບໄປ. ຊ່ວງເຊົ້າກໍອອກແຕ່ວິລະ ມາເຊໂປນ ມຸ່ງໜ້າສູ່ຊາຍແດນລາວຫວຽດ ຫຼືວ່າຊາຍແດນລາວບ່າວ. ຊ່ວງສວາຍໆ ປະມານ 10 ໂມງກວ່າໆ ກໍກັບເຕົ້າຄືນເມືອຄືເກົ່າຄືເດີມ ພາ ຫຼືວ່ານຳຂະບວນທີມງານອ້າຍນ້ອງຫວຽດເຮົາເນາະ ຕາມຫຼັງມາຕິດໆ ຈະໄດ້ໃນກະຈົກ ສ່ອງກະຈົກຂ້າງໆ ເຮົາກໍວິ່ງກ່ອນເດີນໜ້າ 60 ກິໂລແມັດຕໍ່ຊົ່ວໂມງ ຫຼືວ່າເທື່ອກໍ 70 80 ເປັນບາງຊ່ວງ ແຕ່ບໍ່ເກີນ 60 ກິໂລແມັດຕໍ່ຊົ່ວໂມງເນາະ. ແລ້ວແຕ່ຈັງຫວະ ຊ່ວງຖະໜົນມັນວິ່ງຕົງກະ 60 ປາຍ 70. ຫ້ວຍສະມູນ ຫ້ວຍສະມູນ ຫ້ວຍສະມູນ. ຫົນທາງເລນສວນ ພີ່ນ້ອງເອີຍ ສອງເລນສວນເນາະ ໄປກັບ ຂວາ ຊ້າຍ ຊ້າຍ ຂວາ ກໍຊິປະມານນີ້. ເຊິ່ງເປັນເສັ້ນທາງຍຸດທະສາດ ເສັ້ນທາງໝາຍເລກ 9 ສະຫວັນນະເຂດ ຊາຍແດນລາວຫວຽດ. ອອກມາແຕ່ສະພານທຸກຄົນ. ນີ້ກໍໝູ່ບ້ານສະມູນ ໂອ້ ບ້ານສະມູນ. ອ້າວ ເຮັດໄດ້ລະບາດນະ ສະມາກິນນົມຢູ່ກາງຖະໜົນແນວນີ້ເນາະ ບໍ່ຢ້ານລົດລາບໍ່ເນາະ? ເຮີ້ຍ ໂຕແບ້ ແບ້ ຂໍອະນຸຍາດທຸກຄົນ ຂໍອະນຸຍາດ. ຫ້ວຍສັກກີ້ ໂອເຄກ່ອນເດີ ໂອເຄກ່ອນ ເກັບພາບບັນຍາກາດສ່ຳນີ້ກ່ອນ ພົບກັນໃໝ່ຊອດໜ້າກັນແລ້ວກັນເນາະ.